ຫຼາຍໆ ພີ່ນ້ອງເອີຍ ເບິ່ງແມ. ປະເທດລາວເດີພີ່ນ້ອງເອີຍ ບໍ່ໄດ້ຢູ່ບ່ອນອື່ນບ່ອນໄກ ດິນແດນລາວ ເມືອງລາວ. ເອົາ ພີ່ນ້ອງເອີຍ ຫຼັງຈາກທີ່ວ່າພາພີ່ນ້ອງໄປຍ່າງຫຼິ້ນຕະຫຼາດສີຫອມ ໄປແວ່ກິນເຂົ້າ ແລ້ວກໍຊິໄດ້ພາພີ່ນ້ອງມາເບິ່ງອີກມຸມໜຶ່ງ ພີ່ນ້ອງເອີຍ ມຸມໜຶ່ງຢູ່ໃນວຽງຈັນ ພີ່ນ້ອງ ຢູ່ໃນວຽງຈັນເຮົາ. ແຖວນີ້ກໍຖືວ່າພັດທະນາແບບພິເສດ ພີ່ນ້ອງເອີຍ ສອງຊາດວ່າຊັ້ນຊະ ແຖວນີ້ນະ ສ່ວນຫຼາຍຈະເປັນທີ່ລາວປ້ານມາຢູ່ ພີ່ນ້ອງ ແຖວນີ້ນະ ລາວປ້ານ ໃນວຽງຈັນ. ຕຶກກໍຫຼາຍຊັ້ນເນາະ ຕຶກນີ້ກໍເນາະ. ແຖວນີ້ລະແມ່ນແຖວຊັງກ້ຽງ ພີ່ນ້ອງ ຖ້າຢູ່ດິນແດນລາວແມ່ນຊັງກ້ຽງ ຕະຫຼາດຊັງກ້ຽງ. ແຕ່ວ່າຂອບເຂດນີ້ສ່ວນຫຼາຍຈະມີແຕ່ຈີນມາຢູ່ ພີ່ນ້ອງ ແຖວນີ້ນະ. ແຕ່ວ່າຄົນຈີນຈະຫຼາຍເນາະ ຫຼາຍເປັນພິເສດເນາະ. ເປັນພິເສດໃນນະຄອນຫຼວງວຽງຈັນ ແລ້ວກໍພັດທະນາສວຍງາມແຖວນີ້ ພີ່ນ້ອງ. ເບິ່ງຕາມທີ່ເຮົາຖ່າຍເບິ່ງ ພີ່ນ້ອງ ກາງຄືນໃນວຽງຈັນ ທາງແຖວຕະຫຼາດຊັງກ້ຽງ. ແຕ່ແບບອີກມຸມໜຶ່ງກໍແບບຍ່າງຫຼິ້ນກາງຄືນ ຄືແບບດຽວກັບຢູ່ແຖວສີຫອມ ພີ່ນ້ອງ. ໃຫ້ສີສຸກເປັນມືກ້ອງມື້ນີ້ນະ ເຮົາຊິເປັນຜູ້ຂັບລົດພາພີ່ນ້ອງທ່ຽວ ແລ້ວຈະຄ່ອຍເມືອບ້ານນອກຕັ້ງຫຼັກໃໝ່ ພີ່ນ້ອງເອີຍ ແລ້ວຈະກັບມາໃໝ່ອີກ. ກຳລັງກໍ່ສ້າງລົງແຖວນີ້ ຖືວ່າກຳລັງກໍ່ສ້າງ ພີ່ນ້ອງເອີຍ ຖືວ່າເຮັດຕຶກໃຫຍ່ຫຼາຍຊັ້ນເລີຍ. ທີ່ທາງໜ້ານີ້ ຄັກແຖວນີ້ນະ. ອັນນີ້ກໍແບບອີກມຸມໜຶ່ງ ພີ່ນ້ອງເອີຍ ຢູ່ວຽງຈັນ ຖືວ່າແບບນີ້ ແຖວນີ້ກໍຖືວ່າແມ່ນຈີນຢູ່ ພີ່ນ້ອງເອີຍ ແຖວນີ້ວຽງຈັນ ຖືວ່າບໍ່ຕ່າງຫຍັງກັບແຖວເຮົາພາໄປມາເມື່ອກີ້ນີ້ ພີ່ນ້ອງ ແຖວສີຫອມ. ອັນນີ້ເຮົາກໍພາມາເບິ່ງອີກມຸມໜຶ່ງເດີ ພີ່ນ້ອງ ຢູ່ວຽງຈັນ ແບບໃຜມາທ່ອງທ່ຽວຍາມກາງຄືນກໍມ່ວນ ພີ່ນ້ອງ ສາຍມັກສາຍປາຕີ້ກາງຄືນ ຖືວ່າມາຍ່າງຫຼິ້ນໂອເຄແຖວນີ້ ສາວຈີນສາວລາວເຕັມເດ້. ຢາກໄດ້ຜູ້ບ່າວຈີນກໍມາແຖວນີ້ເດີ. ຜູ້ບ່າວຈີນກໍມາແຖວນີ້ ພີ່ນ້ອງເອີຍ ຖືວ່າແຖວນີ້ຖືວ່າ 24 ຊົ່ວໂມງບໍ່ຫຼັບບໍ່ນອນ ແຖວເສດຖະກິດພິເສດລາວ ພີ່ນ້ອງເອີຍ ແຖວນີ້ ທຸກສິ່ງທຸກຢ່າງທີ່ວ່າຢູ່ນີ້ສ່ວນຫຼາຍຈະມີພາສາຈີນໝົດ. ບໍ່ວ່າຈະເປັນຮ້ານ ເປັນປ້າຍຕ່າງ ໆ. ໂອ້ ຄັກ ພີ່ນ້ອງ ແຖວນີ້ ແຖວນີ້ວ່າໂດດເດັ່ນໃນນະຄອນຫຼວງວຽງຈັນ ພີ່ນ້ອງ ແບບເສດຖະກິດແບບພິເສດເລີຍ. ເຮົາຊິພາໄປເບິ່ງອີກຊອຍໜຶ່ງ ພີ່ນ້ອງ ຄັກຄືກັນ ຊອຍນັ້ນກໍໄດ້. ຄັກ ພີ່ນ້ອງ ສາວລາວງາມຫຼາຍເດີ ພີ່ນ້ອງ. ນາງຟ້າລົງມາກິນຍຳຈີນ. ພີ່ນ້ອງເອີຍ ຄົນຈີນມາທ່ຽວ ພີ່ນ້ອງ. ອໍ ນາງຟ້າສີສຸກ. ນາງຟ້າມາກິນຍຳຈີນເລີຍ. ເອີຍ ຢາກລວຍເດ້ເນາະ. ຢາກລວຍ. ມາເຫັນແນວນີ້ແລ້ວຢາກລວຍເດ້ ພີ່ນ້ອງເອີຍ ຢາກລວຍເດ້. ຜູ້ສາວກໍໄດ້ແຕ່ແນມເພິ່ນ ບໍ່ແນມເຮົາ ພີ່ນ້ອງເອີຍ. ເພິ່ນເບິ່ງສະພາບເຮົາກໍຮູ້ແລ້ວ ພີ່ນ້ອງເອີຍ. ອໍ ສຸດຍອດເນາະ ແຖວນີ້ເນາະ. ປ້ຳນ້ຳມັນກໍຕະຫຼອດ 24 ຊົ່ວໂມງເລີຍ. ເບິ່ງລົດ ຄວາມງາມ ເບິ່ງລົດຄັນໃດກໍໄດ້. ຄວາມງາມ ຄວາມຫຼູຫຼາ ພີ່ນ້ອງເອີຍ. ອັນນີ້ຖືວ່າຢູ່ນະຄອນຫຼວງວຽງຈັນເດີ ພີ່ນ້ອງ. ຍ່ພີ່ນ້ອງເອີຍ. ເຮົາເຄີຍຢູ່ແຕ່ໄຮ່ແຕ່ນາ ບໍ່ຄິດວ່າໂຮງແຮມຊິຄົນຫຼາຍປານນີ້ເນາະ. ຄົນລະມັກເອົາຢູ່ໂຮງແຮມ. ໂອ້ຍ ປານໃດເດ້ ບ່າວປິງ ບ່າວສີສຸກ ຊິມີໂອກາດໄດ້ເຂົ້າ ພີ່ນ້ອງເອີຍ ໄດ້ເຂົ້າໄປນອນໄປພັກຜ່ອນ ສຳຜັດຈັກບາດເດ້ເນາະ. ໄດ້ໄປສຳຜັດບັນຍາກາດທີ່ວ່າໂຮງແຮມໃຫຍ່ໆ ລະດັບສີ່ຫ້າດາວ. ຄັກພີ່ນ້ອງ ແຖວນີ້ແບບວ່າສະຫວ່າງຕາດີຂະໜາດ ແສບຕາ. ຄືວ່າຈີນເປັນອັນດັບຕົ້ນໆ ແຖວນີ້ພີ່ນ້ອງເອີຍ. ເຮັດແບບພັດທະນາແບບພິເສດເລີຍ ສູນການຄ້າຫຼາຍຢ່າງ. ປ້າ ຜູ້ສາວນະປິງ ງາມເນາະ ປານນາງຟ້າເລີຍ. ນາງຟ້າມາຫຼິ້ນກາງຄືນນະ. ໂອ້ ແບບດຽວກັບສີຫອມເລີຍເນາະ. ໂອ້ ພີ່ນ້ອງເອີຍ ຍອດເລີຍ ຕະຫຼາດຈີນກາງຄືນ. ຕະຫຼາດເມືອງຈີນໃນວຽງຈັນ. ອອກມາແຖວນີ້ກໍຄົນບໍ່ມີພີ່ນ້ອງ ເພິ່ນໄປເຂົ້າຮ້ານເຂົ້າຫຍັງໝົດລະພີ່ນ້ອງ ເຂົ້າຮ້ານເຂົ້າແຮມເຂົ້າຫຍັງຕ່າງໆ ກໍຊິມີແຕ່ລົດ. ໂອ້ ເປັນໂຮງແຮມເລີຍເນາະ ມີແຕ່ໂຮງແຮມພີ່ນ້ອງເອີຍ. ລົດ ເບິ່ງແຕ່ລົດໃຫຍ່ ມີແຕ່ລົດເຕັມ ເພາະວ່າຄົນນີ້ເຂົ້າໂຮງແຮມ ເຂົ້າອັນຮ້ານອາຫານໝົດແລ້ວພີ່ນ້ອງ. ຖືວ່າລົດນີ້ຫຼາຍ ລົດ ຍອດເລີຍ. ຜູ້ສາວຄືຊິຫຼາຍເນາະແຖວນີ້ເນາະ ຜູ້ສາວ ມີແຕ່ຄົນງາມໆ ທີ່ວ່ານາງຟ້າພີ່ນ້ອງ. ສາວລາວງາມຫຼາຍເດີພີ່ນ້ອງ. ນາງຟ້າລົງມາກິນຍຳຈີນ. ໂອ້ໂຫ. ຢາກລວຍເດ້ເນາະ ຢາກລວຍ ມາເຫັນແນວນີ້ແລ້ວຢາກລວຍເດ້ພີ່ນ້ອງເອີຍ ຢາກລວຍເດ້. ເປັນແບບລາວເມືອງລາວ.